ສະບາຍດີນະ ບັນດາທ່ານຜູ້ຮັບຊົມທັງຫຼາຍ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການນຳໃຊ້ໂປຣແກຣມ Nitro Pro 9 ນະ, ນຳໃຊ້ເພື່ອແປງໄຟລ໌ຈາກ PDF ມາເປັນ Word ມາເປັນ Excel ຫຼືມາເປັນ PowerPoint ນະ. ຢູ່ໃນນີ້ ໂປຣແກຣມຂອງຂ້າພະເຈົ້າໄດ້ຕິດຕັ້ງໄປແລ້ວນະ, ຢູ່ນີ້ ຢູ່ໃນເດສທັອບຂອງເຮົານີ້. ເຮົາກໍຈະເປີດໂປຣແກຣມນີ້ຂຶ້ນມານະ ໂດຍການດັບເບິນຄລິກເຂົ້າໄປນະ. ລໍຖ້າແປັບໜຶ່ງ, ເຊິ່ງໜ້າຕາໂປຣແກຣມກໍຈະເປັນປະມານນີ້ນະ. ແລະ ຢູ່ໃນນີ້ ກ່ອນເຮົາຈະປ່ຽນເປັນໄຟລ໌ Word Excel ຫຼື PowerPoint ທຳອິດ ເຮົາກໍເຂົ້າມາເອົາໄຟລ໌ເອກະສານເຮົາເຂົ້າມາສາກ່ອນເນາະ. ເຂົ້າມາຕົວນີ້ນະ, ເຂົ້າມາໄຟລ໌ນີ້ ເຮົາກໍຄລິກຊ້າຍໃສ່ໄຟລ໌ນີ້ ມັນຈະບອກວ່າ Open ນະ. ເຮົາກໍຄລິກຕົວນີ້ເຂົ້າມານະ ແລະ ເຮົາຈະມາເບິ່ງ ຄລິກຕົວນີ້ເຂົ້າມາ ມັນຈະມາເຫັນວ່າເອກະສານເຮົາຢູ່ໃສນະ. ຕົວນີ້ຂ້າພະເຈົ້າມ້ຽນໄວ້ຢູ່ຄອມພິວເຕີ, ເຮົາກໍຈະມາຄລິກໃສ່ຄອມພິວເຕີນີ້ ແລະ ເຮົາຊອກມາ ມັນຈະໂຊອອກມາໃຫ້ເຫັນວ່າເອກະສານເຮົາຢູ່ໃສແດ່ນະ. ຖ້າວ່າເຮົາເຄີຍເປີດແລ້ວ ມັນກໍຈະໂຊໃຫ້ເຫັນນີ້ນະ, ແຕ່ຖ້າວ່າເຮົາຍັງບໍ່ເຄີຍໄດ້ເປີດມັນຂຶ້ນມາ ບັນດາທ່ານກໍເຂົ້າມານີ້ນະ, ເຂົ້າມາໂຕ Browse ນີ້ນະ. ຄລິກເຂົ້າມາ Browse ນີ້ ມັນກໍຈະພາເຮົາໄປຫາລິງນະ, ພາຫາໄຟລ໌ນະ. ອັນນີ້ຂ້າພະເຈົ້າຈະຍົກຕົວຢ່າງໄຟລ໌ທີ່ຢູ່ນຳເດສທັອບເນາະ, ຂ້າພະເຈົ້າອອກມາໄວ້ເດສທັອບລະ. ເຮົາກໍຈະຄລິກໃສ່ເດສທັອບນີ້ ເຮົາຈະມາເຫັນໄຟລ໌ຂ້າພະເຈົ້າມ້ຽນຢູ່ນີ້ນະ. ອັນນີ້ເຮົາຈະມີ ຂ້າພະເຈົ້າຈະຍົກຕົວຢ່າງເອົາ English ເນາະ, English Grammar ນີ້ Grammar Book ນີ້. ເຮົາກະດັບເບິນຄລິກເຂົ້າມານະ, ຕົວນີ້ກໍຈະເປີດມາເປັນທີ່ຮຽບຮ້ອຍ. ເຊິ່ງວ່າໄຟລ໌ຕົວນີ້ປັດຈຸບັນມັນເປັນຮູບຮ່າງ PDF ນະ. ຖ້າວ່າເຮົາຕ້ອງການປ່ຽນເປັນ Word ນະ ເພື່ອວ່ານຳໃຊ້ບົດຮຽນຕົວນີ້ມາປະຍຸກໃຊ້ຕໍ່ ຫຼືວ່າຈະມາພິມຕໍ່ ຫຼືຈະຕ້ອງການໃຊ້ມັນໄປໃນຮູບແບບອື່ນນະ, ບັນດາທ່ານກໍເຂົ້າມານະ ໂຊນຕົວນີ້ນະ, ເຮົາຈະເຫັນໂຊນຕົວນີ້ນະ ຈະມີສີ່ຫ້າຢ່າງຢູ່ນີ້. ເຂົາຈະວ່າ ເຂົາຈະບອກຢູ່ນີ້ແມ່ນປ່ຽນເປັນຫຍັງ convert to ຫຍັງ to Word, to Excel, to PowerPoint, to Image ນະ ຫຼືວ່າອື່ນໆນະ. ອັນນີ້ເຮົາກະ ຖ້າວ່າເຮົາຕ້ອງການປ່ຽນມາເປັນ Word ນະ, ທ່ານກໍຄລິກໃສ່ນີ້ເລີຍນະ, ຄລິກໃສ່ Word ນີ້ເລີຍນະ, ເຮົາກໍຄລິກປຶບ ມັນຈະໂຊອອກມາໃຫ້ນີ້. ໂຊ ມັນໝາຍຄວາມວ່າ ຖ້າວ່າເຮົາຕ້ອງການປ່ຽນພ້ອມກັນຫຼາຍໄຟລ໌ ເຮົາກໍຈະຄລິກເຂົ້າມາ Add File ເຂົ້າມານີ້, ຄລິກ Add File ເຂົ້າມາ ເຮົາກໍສາມາດຄລິກເອົານະ. ຕົວຢ່າງວ່າເອົາທາງຊາວອັນ ຕົວນີ້ຈະເປັນພາສາຫວຽດນະ, ຂ້າພະເຈົ້າກໍຈະຄລິກເຂົ້າມາເລີຍນະ Open. ປັດຈຸບັນມີສອງໄຟລ໌ນະ, ແຕ່ຖ້າເຮົາຕ້ອງການໄຟລ໌ດຽວ ເຮົາກະ convert ໄປເລີຍນະ. ແລະ ມາຕົວນີ້ນະ, ຕົວນີ້ມັນຈະໃຫ້ເຮົາເລືອກນະ, ເລືອກໜ້າ ໝາຍຄວາມວ່າເລືອກໜ້າທີ່ເຮົາຈະ convert ມາເປັນ Word ນະ. ໝາຍຄວາມວ່າເຮົາສາມາດເລືອກໜ້າ ຈະ convert ພຽງໜ້າດຽວນະ, ໜ້າໃດໜ້າໜຶ່ງຢູ່ໃນໄຟລ໌ເອກະສານຫັ້ນ, ເຊິ່ງມັນມີຫຼາຍໜ້າແມ່ນບໍ່? ເອກະສານຂ້າພະເຈົ້ານີ້ມີຮອດ 28 ໜ້ານີ້, ເຮົາສາມາດເລືອກໜ້າໄດ້ ຫຼື ຖ້າເຮົາຕ້ອງການທັງໝົດ ເຮົາກໍບໍ່ຈຳເປັນຫຍັງຕ້ອງໄປຕັ້ງຄ່າມັນນະ. ແລ້ວຕົວນີ້ເດ, ຕົວນີ້ແມ່ນເປັນໂຟລເດີທີ່ເຮົາຈະ ໄຟລ໌ຫຼັງທີ່ເຮົາ ພາຍຫຼັງທີ່ເຮົາ convert ມານະ ແລ້ວມັນຈະໄປມ້ຽນຢູ່ໃສ, ຕົວນີ້ເຮົາກໍຈະໄດ້ກຳນົດຢູ່ນີ້. ຖ້າວ່າເຮົາຈະໃຫ້ມັນຢູ່ໃນໄຟລ໌ຕົວເກົ່າເນາະ ເພື່ອຊອກງ່າຍ ເຮົາກໍປະເລີຍນະ. ແລ້ວເຮົາກໍມາກົດເຂົ້າມານີ້ນະ convert ນີ້ ແລ້ວມັນກໍ ໂປຣແກຣມຈະທຳງານເອງເນາະ. ເຮົາກໍກົດເລີຍນະ. ກົດກໍຈະໄດ້ລໍຖ້າໜ້ອຍໜຶ່ງນະ. ປັດຈຸບັນຖືວ່າສຳເລັດນະ ແລ້ວກໍລໍຖ້າມັນເປີດຂຶ້ນມາ. ຕົວນີ້ຖືວ່າຈະເປັນໄຟລ໌ Word ຮຽບຮ້ອຍລະນະ ຕົວທີ່ຂ້າພະເຈົ້າ ປ່ຽນຈາກ PDF ມາເປັນໄຟລ໌ Word ນະ. ແຕ່ວ່າໂຕນີ້ເຮົາມາເບິ່ງນະ ໃຫ້ເອົາໃຈໃສ່ ສຳລັບໄຟລ໌ໂຕນີ້ນະ ເຮົາຈະເຫັນບໍ່ມີຈຸດປ່ຽນແປງຫຼາຍນະ ເພາະວ່າໄຟລ໌ໂຕນີ້ມັນເປັນໄຟລ໌ທີ່ເປັນພາສາອັງກິດນະ. ຢູ່ນີ້ພາສາອັງກິດ ໂປຣແກຣມນີ້ຈະຖືວ່າຊັບພອດຫຼາຍນະ ຈະບໍ່ຄ່ອຍໄດ້ແປງຫຼາຍພໍປານໃດ ເຮົາກໍຈະມີຢູ່ ຕ້ອງໄດ້ແປງໜ້ອຍໜຶ່ງນະ. ແຕ່ມາເບິ່ງໄຟລ໌ທີ່ເປັນພາສາລາວທີ່ເຮົາປ່ຽນມານະ ແນ່ ໂຕໜັງສືມັນຈະເປັນແບບນີ້ນະ ຈະບໍ່ເປັນໜັງສືພາສາລາວທັງໝົດນະ ໄດ້ບາງໂຕ ແຕ່ຢູ່ໃນນີ້ສະຫຼະ ຫຼືວ່າບາງຈຳນວນນະ ມັນຈະຂາດຫາຍໄປ ເຮົາຖືວ່າເຮົາບໍ່ສາມາດອ່ານໄດ້. ແຕ່ຖາມວ່າມີວິທີບໍ່? ມີນະ ເຮົາຈະນຳໃຊ້ຫຍັງ? ຖ້າເປັນພາສາລາວເນາະ ຂ້າພະເຈົ້າແນະນຳປ່ຽນມາເປັນຫຍັງ? ປ່ຽນໄປເປັນຮູບ ແລ້ວຈຶ່ງເອົາຮູບນີ້ຂຶ້ນໄປ Google Drive ນະ ໃນເວລານັ້ນເຮົາຈະ ເຂົາເອີ້ນວ່າ convert ອອນລາຍ ໂຕນັ້ນຈະຊ່ວຍໄດ້ຫຼາຍນະ. ແຕ່ວ່າສຳລັບຄລິບນີ້ ຂ້າພະເຈົ້າຈະຍັງບໍ່ທັນແນະນຳເທື່ອເນາະ ເອົາໄວ້ຖ້າວ່າຫາກທ່ານໃດສົນໃຈ ຂ້າພະເຈົ້າຈະໄປແນະນຳໃນຄລິບຕໍ່ໄປນະ. ແລະເຊັ່ນດຽວກັນນະ ນອກຈາກປ່ຽນເປັນ Word ແລ້ວ ຖ້າເຮົາຕ້ອງການປ່ຽນເປັນ Excel ເຮົາກໍກົດໃສ່ Excel ນະ. ແຕ່ວ່າມາເບິ່ງຂໍ້ມູນໂຕນີ້ນະ ຂໍ້ມູນໂຕນີ້ຈະເປັນເອກະສານທຳມະດາທົ່ວໄປນະ ເພາະສະນັ້ນຖ້າໄປ convert ເປັນ Excel ມັນກໍຈະບໍ່ເໝາະພໍປານໃດເນາະ. ແຕ່ຖ້າວ່າມັນເປັນຕາຕະລາງຂໍ້ມູນ ຫຼືວ່າປະເພດນີ້ນະ ເຮົາກໍຈະ convert ໄປ Excel ນີ້ຈະເໝາະສົມກວ່າ. ສະນັ້ນຂ້າພະເຈົ້າຈະຂ້າມໂຕນີ້ໄປເລີຍເນາະ ເພາະວ່າເຮົາຈະກົດເຂົ້າໄປນີ້ໂດຍທີ່ບໍ່ໄດ້ຕັ້ງຄ່າຫຍັງ ຈະຄືກັນກັບຕອນທີ່ເຮົາປ່ຽນເປັນ Word ເນາະ. ແລະອີກຕໍ່ມາ ຖ້າວ່າເຮົາຫາກສົນໃຈປ່ຽນເປັນ PowerPoint ເຮົາກໍຄລິກໃສ່ນີ້ນະ ສັນຍະລັກ PowerPoint ນີ້ ເຮົາກໍຄລິກເລີຍ ລອງເບິ່ງເນາະ. ອັນນີ້ເຮົາຈະເອົາແຕ່ໄຟລ໌ດຽວ ແລ້ວເຮົາກໍກົດ convert ຢູ່ລຸ່ມນີ້ ກໍລໍຖ້າແປັບໜຶ່ງຄືເກົ່າເນາະ. ໂປຣແກຣມຈະຣັນປະມານສອງສາມຄັ້ງ ແລ້ວມັນກໍຈະອອກມານີ້. ປັດຈຸບັນ ໄຟລ໌ເອກະສານເຮົາຖືວ່າແຕກມາເປັນໄຟລ໌ PowerPoint ຮຽບຮ້ອຍແລ້ວນະ ແຕ່ວ່າເລື່ອງຮູບແບບນະ ເຮົາກໍຍັງຈຳເປັນຕ້ອງໄດ້ເປັນຜູ້ຈັດຄືເກົ່າເນາະ ຕ້ອງເປັນຜູ້ edit ມັນຄືເກົ່າ ເພາະວ່າຢູ່ຈາກ Word ມາ ມັນກໍຈະບໍ່ໄດ້ວ່າແຕ່ງ ຕົບແຕ່ງເພື່ອຄວາມງາມ ຫຼືຄວາມເປັນລະບຽບໃຫ້ເຮົາເລີຍເນາະ ມັນຈະມາແບບຮູບແບບນີ້. ແຕ່ກໍຍັງດີກວ່າວ່າເຮົາຈະບໍ່ໄດ້ copy ໄປ copy ມາ ຫຼືເຮົາຈະບໍ່ໄດ້ພິມໃໝ່ເນາະ. ອັນນີ້ສຳລັບປ່ຽນມາເປັນ PowerPoint ແລະຖ້າວ່າເຮົາຕ້ອງການປ່ຽນເປັນຮູບເນາະ ໝາຍຄວາມວ່າຈາກໄຟລ໌ PDF ປ່ຽນເປັນຮູບ ເຮົາກໍຈະມາໂຕນີ້ນະ ເຄື່ອງໝາຍໂຕນີ້ ເຮົາຄລິກປຶບເຂົ້າໄປ ມັນກໍຈະຖາມຢູ່ນີ້ນະ ໂຕນີ້ຖ້າວ່າປ່ຽນເປັນຮູບ ສ່ວນຫຼາຍແລ້ວມັນກໍຈະຕັ້ງແບບອອໂຕ້ນະ ຈະເປັນ ສ່ວນຫຼາຍຮູບເຮົາຈະອອກມາເປັນໄຟລ໌ທີ່ມີຮູບຮ່າງ PNG ນະ PNG ຈັ່ງນີ້. ບັນດາທ່ານ ຖ້າວ່າກວດຄືນເບິ່ງກໍດີນະ ຖ້າວ່າຖືກຕ້ອງຕາມຄວາມຕ້ອງການໂຕນີ້ແລ້ວ ຖ້າວ່າບໍ່ຖືກ ເຮົາກໍຄລິກເຂົ້ານີ້ ສາມາດເລືອກໄດ້ເນາະ ຮູບແບບຂອງໄຟລ໌ນະ ຫຼືວ່າຈະເລືອກໜ້າໄດ້ຄືກັນເນາະ ນີ້ເນາະ ເລືອກໜ້າວ່າເຮົາຈະ convert ໜ້າໃດນະ. ນີ້ຂ້າພະເຈົ້າຈະຕົວຢ່າງທັງໝົດເລີຍ ເຮົາກໍກັບເຂົ້າມານີ້ ປຸ່ມ convert ນີ້ ເຮົາກໍຄລິກເຂົ້າໄປນະ ມັນກໍຈະຣັນໃຫ້ເຮົາເອງແນ່. ໝາຍຄວາມວ່າປັດຈຸບັນເຮົາມາເບິ່ງໄຟລ໌ ໝາຍຄວາມວ່າໄຟລ໌ເອກະສານຂ້າພະເຈົ້າແມ່ນໂຕນີ້ນະ. ເວລາເຮົາປ່ຽນຈາກ PDF ມາເປັນໄຟລ໌ Word PowerPoint ຫຼືວ່າເປັນຮູບ ໂດຍທີ່ເຮົາກຳນົດວ່າມາຢູ່ໂຟນເດີເກົ່າ ເຮົາກໍຈະມາກວດເບິ່ງນີ້ ເຂົ້າມາໂຟນເດີເກົ່າ ມັນກໍຈະໂຊໃຫ້ເຮົາເຫັນຢູ່ໃນນີ້ນະ ໂຊໃຫ້ເຮົາເຫັນ ຢ່າງເຊັ່ນນີ້ ໂຕນີ້ຈະເປັນຫຍັງ? ເປັນໄຟລ໌ Word ທີ່ເຮົາ convert ມາເມື່ອກີ້ນະ. ໂຕນີ້ກໍຄືກັນນະ ເປັນໄຟລ໌ Word ທີ່ເຮົາ convert ມາ ແລະອີກທີ່ເຫຼືອພວກນີ້ເດ້ ໂຕນີ້ຈະເປັນຮູບ ເອີ້ນວ່າເປັນຮູບນະ ຈະຢູ່ໃນນີ້ຈະຕົກມາເປັນໜ້າລະຮູບ ນະ ຈາກການປ່ຽນ PDF ອອກມາເປັນຮູບ. ແລ້ວທີ່ຂ້າພະເຈົ້າເວົ້າໄປວ່າ ຖ້າເປັນພາສາລາວເນາະ ຕ້ອງໄດ້ຫຍັງ? ປ່ຽນມາເປັນຮູບແບບນີ້ ແລ້ວເຮົານຳເອົາຮູບແບບນີ້ຂຶ້ນໄປ convert ຢູ່ໃນ Google Drive ເນາະ ຜ່ານຊ່ອງທາງອອນລາຍນີ້ແຫຼະເນາະ ຖືວ່າຈະຊ່ວຍໄດ້ຫຼາຍສົມຄວນເນາະ. ແຕ່ວ່າຄືວ່າຄລິບຕໍ່ໄປຂ້າພະເຈົ້າຈະມາແນະນຳແນ່ນອນເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າກໍຊິສ່ຳນີ້ເນາະ. ຂໍຂອບໃຈ.